ຄຳວ່າສະຕິປັດຖານມາຈາກສະຕິ ຄືການລະນຶກຮູ້, ສ່ວນຄຳວ່າປັດຖານ ຄືເຂົ້າໄປຕັ້ງໄວ້, ໝາຍເຖິງການລະລຶກຮູ້ທີ່ເຂົ້າໄປຕັ້ງໄວ້ໃນກອງຮູບ, ເວທະນາ, ຈິດ ແລະ ສະພາວະທຳ. ຄຳວ່າສະຕິປັດຖານມີຄວາມໝາຍສາມປະການຄື: ໜຶ່ງ ທີ່ຕັ້ງຂອງສະຕິ, ໝາຍເຖິງອາລົມຂອງສະຕິສີ່ປະການ, ອັນໄດ້ແກ່ກອງຮູບ, ເວທະນາ, ຈິດ ແລະ ສະພາວະທຳ. ຂໍ້ສອງ ສະພາວະທີ່ເພິ່ງຕັ້ງໄວ້ດ້ວຍສະຕິ, ໝາຍເຖິງການລ່ວງຄວາມຍິນດີຍິນຮ້າຍ. ສາມ ສະຕິທີ່ເຂົ້າໄປຕັ້ງໄວ້, ເຂົ້າໄປຕັ້ງໄວ້ຢ່າງໝັ້ນຄົງ. ອັນນີ້ແມ່ນຕີຄວາມໝາຍຂອງຄຳວ່າສະຕິປັດຖານ.